ຊີວິດນັກຮຽນ ແລະ ນັກສຶກສາ. ອັນນີ້ເປັນຜັກ ອັນນີ້ເປັນໄກ່ ບໍ່ແມ່ນໄກ່ ໄຂ່. ກິນແຕ່ຜັກ ກິນແຕ່ຜັກ ແລະ ໄກ່ ເອີຍ ບໍ່ແມ່ນໄກ່ ໄຂ່ ແຕ່ມັນງ່າຍທີ່ສຸດ. ສອງອັນນີ້ເປັນວິທີທີ່ງ່າຍທີ່ສຸດທີ່ນັກຮຽນ ແລະ ນັກສຶກສາເຄີຍກິນຕະຫຼອດ, ແຕ່ບາງຄົນກໍບໍ່ເຄີຍກິນ, ແຕ່ສ່ວນຫຼາຍກໍຈະກິນແບບງ່າຍໆນີ້ແຫຼະ. ນອກຈາກນີ້ກໍຈະເປັນໝີ່ເນຍ. ເນຍ ຊີວິດນັກສຶກສາ ກິນເຂົ້າແລ້ວບໍ່ມີໃຜລ້າງຈານລ້າງຖ້ວຍ. ໂອ້ໂຫ ຜັກກໍກິນໄດ້ແຕ່ຄືເກົ່າ. ກິນເຂົ້າແລ້ວກໍໜີ, ບໍ່ໜີກໍນອນຕໍ່. ຄິດວ່າຫຼາຍໆຄົນຄົງຈະເປັນແນວນີ້ແຫຼະ, ນັກຮຽນນັກສຶກສາກໍຫຼາຍຄົນຄົງຈະເປັນຄືກັນນີ້ແຫຼະ. ຈານຖ້ວຍບໍ່ມີໃຜລ້າງ, ບໍ່ຢາກລ້າງ, ຖ້າວ່າມີໃຜມາຊ່ວຍລ້າງຄົງຈະດີແຫຼະ. ໃສ່ນ້ຳມັນໄປກ່ອນ. ເຢະ ໂອ້ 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 ພໍລະ ພໍລະ ພໍລະ. ໂອ້ ໂອ້ຍ ໃສ່ເກືອໄປໜ້ອຍໜຶ່ງ. ບໍ່ແມ່ນໜ້ອຍໜຶ່ງລະ ຫຼາຍລະ. ໂອ້ ເຊີ ໜຶ່ງ ສອງ ສາມ. ອ້າວ ຍັງບໍ່ຮ້ອນວະ? ໂອ້ຍ ໃສ່ໄປໃຫ້ໝົດ ໃສ່ໄປໃຫ້ໝົດ. ໃຈເຢັນ ຫິວເຂົ້າກໍຕ້ອງໃຈເຢັນກ່ອນ. ຄົນເກືອກັບຂ່າໃຫ້ມັນເຂົ້າກັນ. ຖ້າໃຫ້ຜັກສຸກກ່ອນເນາະ. ໂອ້ໂຫ ໄຂ່ກັບເກືອນີ້ແທບຈະເຂົ້າກັນຍາກທີ່ສຸດເລີຍ. ໂອ້ my god ງ່າຍທີ່ສຸດແລ້ວນະ, ແປັບດຽວມັນກໍໃກ້ຈະສຸກແລ້ວ. ເອົານ້ຳໃສ່ໜ້ອຍໜຶ່ງ ໃຫ້ມັນມີນ້ຳຫຼາຍໆນະ, ເພາະວ່າໃນນີ້ມັນບໍ່ມີນ້ຳ. ໂອເຄ ໄດ້ລະ. ນີ້ ຕ້ອງ ນີ້ເປັນອັນນີ້ແຫຼະ, ອັນນີ້ແຫຼະເປັນເກືອທີ່ມັນບໍ່ລະລາຍ. ເຮົາຄວນໃສ່ນ້ຳໃຫ້ມັນລະລາຍກ່ອນ ແລ້ວຈຶ່ງມາໃສ່ເກືອຕ່າງຫາກ, ມັນຈະເຂົ້າກັນໄດ້. ແຕ່ວ່າມັນຍາກ ອັນນີ້ງ່າຍໆຊະ, ເອົາວິທີງ່າຍໆ. ເຖິງເວລາໃສ່ໄຂ່ແລ້ວ, ໜຶ່ງ ສອງ ສາມ ໃສ່ໄປເລີຍ. ໃສ່ໄຂ່ໄປເລີຍ. ຈາກນັ້ນນະ ໃສ່ໄຂ່ແລ້ວກໍ ມີນ້ອຍຄົນທີ່ເຄີຍກິນນະ ແບບນີ້ນະ. ໂອ້ ນ້ຳມັນໝົດ ນ້ຳມັນໝົດ ໝົດ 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 ນ້ຳມັນໝົດ. ໃສ່ແມັກກີ້ ໃສ່ແມັກກີ້ໄປໜ້ອຍໜຶ່ງ. ໂອ້ ຫຼາຍລະ ເຕັມໄປເລີຍ ແມັກກີ້ເຕັມໄປເລີຍ ແມັກກີ້ ແມັກກີ້. ນີ້ເປັນອາຫານທີ່ຮຽບຮ້ອຍແລ້ວ ກິນໄດ້ແລ້ວ. ໂອ້ຍ ມັນແຫ້ງ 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 ນ້ຳມັນໜ້ອຍໂພດ. ເມື່ອກີ້ເບິ່ງຄືວ່ານ້ຳມັນຫຼາຍແລ້ວ ແຕ່ວ່າດຽວນີ້ຄືວ່າບໍ່ມີນ້ຳມັນນະ ນ້ຳມັນບໍ່ພໍ ຫຼືວ່າໄຂ່ນີ້ມັນກິນນ້ຳມັນຫຼາຍຫວາ? ໂອເຄ ເປັນອາຫານທີ່ຮຽບຮ້ອຍແລ້ວ ກິນໄດ້ລະ. ນີ້ ເບິ່ງໃກ້ໆ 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 ວ່າອາຫານນີ້ມັນແຊບບໍ່? ໂອເຄ ມັນແຊບນະ ອາຫານໃນນີ້ ແຕ່ວ່າມັນກໍແຊບນະ ເພາະວ່າມັນມີລົດຊາດໄກ່ກັບຜັກໄປເຂົ້າກັນ ມັນຈະແຊບຫຼາຍນະ. ເບິ່ງເດ້ ເບິ່ງເດ້ ນີ້ ນີ້ ໂອເຄ ກໍພໍໄດ້ຢູ່ນະ ສຳລັບຄົນທີ່ນັກຮຽນ ແລະ ນັກສຶກສາທີ່ເຄີຍກິນ ມີບາງຄົນກໍບໍ່ເຄີຍກິນເຊັ່ນກັນນະ. ແຕ່ວິທີນີ້ເປັນວິທີທີ່ງ່າຍທີ່ສຸດ ທີ່ແຕ່ງກິນທີ່ງ່າຍທີ່ສຸດ.